ນີ້ກະມາຕິດຕາມເລື່ອງຂອງໄມ້ໂຄງຫຼັງຄາ ນ້ຳສ້າງ ຫຼືວ່ານ້ຳບາດານ ພີ່ນ້ອງເອີຍເນາະ. ອັນນີ້ກະເປັນງົບປະມານຂອງທາງເອື້ອຍຈັນຈາກຮົງກົງ ພີ່ນ້ອງເອີຍ ເພິ່ນສົມທົບມາ 6,000 ບາດ ອີກ 1,000 ບາດ ເພິ່ນກະບໍ່ໄດ້ຊ່ອຍແຕ່ທາງນ້ອງລິນດາ ກັນຍາ ພີ່ນ້ອງ ເພິ່ນກະຊ່ອຍທາງບ່າວພອນ ຄ່ານ້ຳມູກນ້ຳມັນ 500 ບາດ ແລ້ວກະທາງບ່າວຫຼ້າກະ 500 ບາດ. ຂອບບຸນຂອບຄຸນເດີເນາະ ທາງຜູ້ໃຫຍ່ໃຈດີ ທາງເອື້ອຍຈັນເພິ່ນເນາະ. ຢູ່ ໂອ້ ເສົາງາມເນາະ. ໂດຍ. ໂອ້ ພີ່ນ້ອງເອີຍ ນີ້ເສົາເພິ່ນກໍມາສົ່ງແຫຼະ ພຸ້ນທາງຊ່າງເພິ່ນ ນີ້. ເອົາ ສະບາຍດີເດີປ້າ. ສະບາຍດີ. ນ້ອງລິນດາ ສະບາຍດີລຸງ. ໂດຍ ສະບາຍດີເຈົ້າ ສະບາຍດີ FC ທາງເດັກໆ ເດັກນ້ອຍເພິ່ນໄປຫາໜໍ່ໄມ້ ໄປຫາໜໍ່ໄມ້. ໂດຍ. ຍັງບໍ່ທັນມາ. ອໍ ເນາະ ພີ່ນ້ອງເອີຍ ມາຈົນວ່າກະເພິ່ນຊິເຮັດນ້ຳພັກນີ້ແຫຼະ. ຄວບເບິ່ງນຳເຂົາແດ່ເດີລຸງເດີ. ໂດຍ ໂດຍ ເບິ່ງນຳເດັກໆແດ່. ໂດຍ ເຮັດນ້ຳພັກ. ໂອ້ ໂດຍ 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 ເອົ້າ ລອບໜ້າກະຊິ ກະມີຂ່າວດີຂ່າວໆເດີທາງເຈົ້າກະເດີ. ໂດຍ ໂດຍ ໂດຍ. ຫຼືແນວໃດກະຍັງບໍ່ຮູ້ເນາະ. ໂດຍ. ເອົ້າ ພີ່ນ້ອງເອີຍ ກະລະ ເອົາ ໃຫ້ນັບເບິ່ງກ່ອນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 750,000. ໂອເຄ ຫຼຸດເນາະ. ໂດຍ. ພີ່ນ້ອງເອີຍ ໃນສ່ວນທີ່ເຫຼືອກະ ອັນນີ້ຊິໄດ້ໄປຈ້າງຊ່າງ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ກະເຫັນນ້ອງໆເພິ່ນກຳລັງມາແຕ່ຫາຢູ່ຫາກິນພໍດີເລີຍພີ່ນ້ອງ. ປາດໂທ້ ໄດ້ຫຍັງລູກນະ? ຂາມ. ໂອ້ ໝາກຂາມ ໃນໃສໜໍ່ໄມ້ຫະ? ໂອ້ ສະບາຍດີເດີ. ສະບາຍດີ ສະບາຍດີ. ສະບາຍດີລູກ ສະບາຍດີນ້ອງລິນດາ. ສະບາຍດີ. ໄດ້ຫຼາຍເຕີບບໍ່? ໂດຍ. ນີ້ນະ ໂອ້ ພໍດີແກງຕອນທ່ຽງເນາະ. ໂດຍ. ໂອ້ ຄັກອີ່ຫຼີ ໄດ້ໝາກຂາມມາກິນສົ້ມອີກບາດນີ້. ໂດຍ. ໂອ້ ຄັກໆໆເນາະ. ບຸນຂອບຄຸນເດີ. ໂດຍ. ຂອບຄຸນທາງເອື້ອຍຈັນເດີ. ໂດຍ. ຢູ່ທາງຮົງກົງເນາະ ເພິ່ນກໍສົມທົບມາ 5,000 ເນາະ 500 ບາດ. ເອື້ອຍຈັນເອີຍ ໃຫ້ລ່ຳໃຫ້ລວຍເດີ ໃຫ້ມີຄວາມສຸກຄວາມຈະເລີນເດີ ຄວາມເຈັບບໍ່ຕ້ອງໄດ້ ຄວາມໄຂ້ບໍ່ຕ້ອງມີເດີ ເອື້ອຍຈັນຢູ່. ເອົາ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນເນາະ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍ. ກະຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ ທີ່ຮັບຊົມເບົາຫຼ້າຢູ່ເນາະ. ມື້ນີ້ກະມາຕິດຕາມເລື່ອງຂອງໄມ້ໂຄງຫຼັງຄາ ນ້ຳສ້າງ ຫຼືວ່ານ້ຳບາດານ ພີ່ນ້ອງເອີຍເນາະ. ອັນນີ້ກະເປັນງົບປະມານຂອງທາງເອື້ອຍຈັນຈາກຮົງກົງ ພີ່ນ້ອງເອີຍ ເພິ່ນສົມທົບມາ 6,000 ບາດ ອີກ 1,000 ບາດ ເພິ່ນກະບໍ່ໄດ້ຊ່ອຍແຕ່ທາງນ້ອງລິນດາ ກັນຍາ ພີ່ນ້ອງ ເພິ່ນກະຊ່ອຍທາງບ່າວພອນ ຄ່ານ້ຳມູກນ້ຳມັນ 500 ບາດ ແລ້ວກະທາງບ່າວຫຼ້າກະ 500 ບາດ. ຂອບບຸນຂອບຄຸນເດີເນາະ ທາງຜູ້ໃຫຍ່ໃຈດີ ທາງເອື້ອຍຈັນເພິ່ນເນາະ ຢູ່ທາງຮົງກົງ ກະຂໍໃຫ້ເພິ່ນຢູ່ດີມີສຸກເນາະ ມີແຕ່ຄວາມສຸກຄວາມຈະເລີນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເດີເອື້ອຍເດີເນາະ. ຂໍໃຫ້ມີອາຍຸຍືນຍາວເນາະ ປາສະຈາກໂລກໄພໄຂ້ເຈັບ ພີ່ນ້ອງເອີຍເນາະ. ເອົາ ໂອເຄ ທາງເບົາຫຼ້າກະຊິມາຕິດຕາມ ເພິ່ນກະມາສົ່ງໄມ້ລະ ພີ່ນ້ອງເນາະ. ໄມ້ທີ່ສັ່ງໄວ້ ໄມ້ໂຄງຫຼັງຄານ້ຳບາດານ ພີ່ນ້ອງເອີຍເນາະ. ອັນນີ້ກະເປັນອັນທີ່ເບົາຫຼ້າສັ່ງໄວ້ເນາະ ຊິເຮັດໂຄງຫຼັງຄານ້ຳບາດານໃຫ້ທາງນ້ອງລິນດາ ກັນຍາ ພີ່ນ້ອງເອີຍເນາະ. ໂອ້ ເສົາງາມເນາະ. ໂດຍ. ໂອ້ ພີ່ນ້ອງເອີຍ ນີ້ເສົາເພິ່ນກໍມາສົ່ງແຫຼະ ພຸ້ນທາງຊ່າງເພິ່ນ ນີ້. ເອົາ ສະບາຍດີເດີປ້າ. ສະບາຍດີ. ນ້ອງລິນດາ ສະບາຍດີລຸງ. ໂດຍ ສະບາຍດີເຈົ້າ ສະບາຍດີ FC ທີ່ວ່າ ໂດຍ ມາລົງຄລິບໃຫ້ນ້ອງລິນດາ ກັນຍາ ໂດຍ ໄດ້ມາຕິດຕາມຕະຫຼອດເວລາ ທີ່ມາ ຊ່ວຍເຫຼືອ ເນາະ ທີ່ຂໍເຫັນດີ ຂອບອົກຂອບໃຈຫຼາຍໆ. ໂດຍ ໄດ້ສ່ຳນີ້ກະດີໃຈທີ່ສຸດເລີຍ. ໂດຍ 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 ທີ່ວ່າຢູ່ຄູ່ມື້ນີ້ນອນບໍ່ເຄີຍໄດ້ວ່າຊິໄດ້ວ່າແບບນີ້. ໂດຍ ບໍ່ນຶກບໍ່ຝັນເລີຍວ່າຊິໄດ້. ນີ້ກະສາທຸພໍ່ໃຫຍ່ໃຈດີຢູ່ຕ່າງປະເທດທີ່ວ່າຊ່ວຍເຫຼືອ ແລະກະບ່າວຫຼ້າທີ່ມາສົ່ງເສີມ ໃຫ້ລູກໃຫ້ຫຼານ ໃຫ້ພົ້ນຄວາມທຸກພົ້ນຄວາມຍາກ. ໂດຍ ເອົາ ໃຫ້ເພິ່ນນີ້ກໍໃຫ້ຢູ່ດີມີແຮງ. ສາທຸ ສາທຸ ສາທຸ. ຄວາມເຈັບເພິ່ນບໍ່ໃຫ້ໄດ້ ຄວາມໄຂ້ເພິ່ນບໍ່ໃຫ້ມີ. ໂດຍ ໂດຍ ຫຼືວ່າຢູ່ຕ່າງປະເທດ ຫຼືຢູ່ສະຫະລັດ ຢູ່ທີ່ປະເທດໃດກໍແລ້ວແຕ່ ພໍ່ ແລະ ແມ່ທີ່ຝາກເງິນມາໃຫ້ ໂອນມາໃຫ້ ໄດ້ໃຊ້ໃຫ້ລູກໃຫ້ຫຼານໄດ້ຢູ່ດີກິນດີ. ສາທຸ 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 ສາທຸ. ໂອ້ຍເນາະ ຄັນເພິ່ນໃຫ້ພອນເກັ່ງເດ້ພີ່ນ້ອງເອີຍ ທາງອັນລຸງຂອງນ້ອງລິນດາ ກັນຍາ ພີ່ນ້ອງເອີຍ. ກະບັກກີ້ນີ້ເຫັນລຳຢູ່ວອນໆ ແມ່ນອັນນັ້ນຫຍັງເນາະ ປົວຄົນບໍ່? ໂດຍ. ໂອ້ ມີແຂກອັນນ່າ ອັນປົວ ມາປົວຫຼາຍເນາະ. ໂດຍ. ໂອ້ ຄືເຮົານີ້ປົວຄົນດ້ວຍຈິດດ້ວຍໃຈເນາະ. ໂດຍ. ແລະສົມມຸດວ່າຄ້າຂາຍຄ້າຫຍັງນີ້ກໍບໍ່ໄດ້ເວົ້າເອົາເນາະ. ໂດຍ. ມີແຕ່ເພິ່ນ ແລ້ວແຕ່ເພິ່ນຊິໃຫ້ເນາະ. ໂດຍ. ໂອ້ ສະແດງວ່າເຈົ້ານີ້ກໍເປັນຄົນທີ່ມີບຸນເດີ. ໂດຍ. ໂປດມະນຸດມະນາຄືກັນເນາະ. ໂດຍ. ໂອ້ ຊ່ວຍເຫຼືອສັງຄົມຄືກັນໄດ໋ ເພິ່ນກໍໄດ້ຊ່ວຍຄົນທີ່ເຈັບປວດເນາະ. ໂດຍ. ເຈັບໄຂ້ໄດ້ພະຍາດ. ໂດຍ. ແບບວ່າເຈັບໂຊປົວເບິດເນາະ. ໂດຍ. ໂອ້ ພີ່ນ້ອງເອີຍ ພຸ້ນ ພີ່ນ້ອງໄປແລ້ວບາດນີ້ ສຽງລົດໄຖໄປກໍເປັນຕາຢ້ານ ພີ່ນ້ອງເອີຍ. ເອົ້າ ບາດນີ້ກະ ທາງເປັນຈັ່ງໃດ ເດັກໆ ເດັກນ້ອຍເພິ່ນໄປຫາໜໍ່ໄມ້ ໄປຫາໜໍ່ໄມ້. ໂດຍ. ຍັງບໍ່ທັນມາ. ອໍ ເນາະ ພີ່ນ້ອງເອີຍ ມາຈົນວ່າກະເພິ່ນຊິເຮັດນ້ຳພັກນີ້ແຫຼະ. ເອີ ຄວບເບິ່ງນຳເຂົາແດ່ເດີລູກເດີ. ໂດຍ ໂດຍ. ເບິ່ງນຳເດັກໆແດ່. ໂດຍ ເຮັດນ້ຳພັກ. ໂອ້ ໂດຍ ໂດຍ ໂດຍ. ເອົ້າ ຮອບໜ້າກະຊິ ກະມີຂ່າວດີຂ່າວໆເດີທາງເຈົ້າກະເດີ. ໂດຍ ໂດຍ ໂດຍ. ຫຼືແນວໃດກະຍັງບໍ່ຮູ້ເນາະ. ໂດຍ. ເອົ້າ ພີ່ນ້ອງເອີຍ ກະ ພີ່ນ້ອງເອີຍເນາະ ກະຄືວ່າເດັກໆກະບໍ່ຢູ່ເນາະ. ໂດຍ. ໄປຫາຢູ່ຫາກິນເນາະ. ໂດຍ. ໄປເບິດເລີຍເນາະ. ໝົດເລີຍ. ເອີ ລູກສາວກະໄປນຳ. ໂດຍ. ນຳນ້ອງລິນດາ ກັນຍາເນາະ. ຈ້າ ໂດຍ. ຄືວ່າມາແຕ່ໄຮ່ແຕ່ນາເນາະ. ໂດຍ. ລຽບຮ້ອຍເບິດແລ້ວ ເຂົ້ານ້ຳ. ລຽບຮ້ອຍແລ້ວ. ປົກກະຕິນີ້ກໍບໍ່ໄດ້ຄ່ອຍເຂົ້າມາງ່າຍບໍ່? ຖ້າບໍ່ຫ່ວງຫຼານເນາະ. ຖ້າບໍ່ໄດ້ຫ່ວງຫຼານນີ້ກໍບໍ່ໄດ້ເຂົ້າງ່າຍ. ໝົດສິ້ນເດືອນນີ້ກໍຍັງອີກ ເດືອນໜ້າກໍຍັງໄດ້ຢູ່ ຄ່ອຍກວ່າ ປະມານວ່າຍັງ 10 ກວ່າວັນຈະໄດ້ກັບມາ. ອໍ ສ່ວນຫຼາຍກໍເປັນຫ່ວງຫຼານກໍເລີຍພາເຂົ້າມາເນາະ. ໂດຍ ເລີຍພາກັນມາ ມາດູແລຫຼານນີ້ແຫຼະ. ແຕ່ວ່າຈັກເຂົາຢູ່ຈັ່ງໃດເປັນຈັ່ງໃດ. ທີ່ວ່າຄິດເຫັນວ່າຄລິບນີ້ແລ້ວວ່າພວກບ່າວພອນ ບ່າວລາວ ບ່າວນ້ອຍ ໂດຍ ມາລົງໃຫ້ແລ້ວ ໄດ້ວ່າເສົາ ໄດ້ວ່າໄມ້ແປ້ນ ແລ້ວກໍຢາກເຮັດຫ້ອງນອກຫ້ອງນ້ຳ ແລ້ວກໍເຈາະນ້ຳອີກ ດີໃຈຫຼາຍ. ໂດຍ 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 ໂດຍ. ອັນນີ້ກໍເປັນອັນທາງຜູ້ໃຫຍ່ເນາະ ທີ່ວ່າ ໂດຍ ເອັນດູເມດຕາເດັກໆເດີ. ໂດຍ ເອັນດູເມດຕານ້ອງໆເພິ່ນເນາະ. ໂດຍ. ຈັກຊິວ່າຈັ່ງໃດ ນ້ອງໆເພິ່ນກໍໜ້າສົງສານ ເປັນລູກຫຼານ ເຈົ້າກໍດູແລອັນເບິ່ງເທົ່າກັນຫັ້ນແຫຼະເນາະ. ໂດຍ ໂດຍ. ຄືເຈົ້າກໍເປັນຫຼານ ໂດຍ ອັນນັ້ນແມ່ນເປັນລຸງ ແມ່ນລືມໄປ ລຸງ ຄືເຈົ້າກໍເປັນລຸງເນາະ. ໂດຍ. ກໍຫຼານກໍບໍ່ມີພໍ່ມີແມ່ ໂດຍ ເນາະ ເຈົ້າກໍເປັນຫ່ວງເປັນເລື່ອງປົກກະຕິເນາະ. ໂດຍ. ເຂົ້າມາເນາະ. ໂດຍ. ພາເຂົ້າມາເບິ່ງຫຼານ ພີ່ນ້ອງເອີຍເນາະ. ໂດຍ ໂດຍ. ເອົາ ຈັ່ງໃດກໍສູ້ໆໄປຄືເກົ່າເດີລຸງເດີ. ໂດຍ ໂດຍ ໂດຍ. ສາທຸ ສາທຸ ສາທຸ. ອົດເອົາກ່ອນ. ສາທຸ. ທາງຊຸມເຈົ້າກະອົດເອົາກ່ອນເດີ. ໂດຍ ໂດຍ ເນາະ. ໂດຍ ໂດຍ. ກະມີ ເພື່ອມີຜູ້ໃຫຍ່ໃຈດີຊ່ອຍໃນເລື່ອງຂອງອັນໂຄງໄມ້ໂຄງຫຍັງກະໂອເຄເນາະ. ສາທຸ ສາທຸນະ ບຸນນຳ ແມ່ຝາກມາໃຫ້ໄດ້ໃຊ້ໄດ້ຢູ່ສ່ຳນັ້ນກະດີໃຈຫຼາຍໆ ຫຼາຍເລີຍ. ໂດຍ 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 ໂດຍ. ເອົ້າ ໂອເຄ ດຽວເຮົາຊິຈ່າຍເງິນກ່ອນ ອັນ ໂດຍ ໃຫ້ທາງອັນເຈົ້າຂອງໄມ້ກ່ອນ. ບາຍບາຍ. ໂດຍ ໂດຍ. ບາຍບາຍ. ໂອເຄ ເອົາ ໂອເຄ ໃຫ້ລຸງໄປເຮັດວຽກເຈົ້າຊະ. ໂດຍ. ຄືວ່າອັນນ່າ ແຂກມາຫຼາຍຢູ່ເນາະ. ໂດຍ. ມາເຕັມເລີຍພີ່ນ້ອງເອີຍ ຄົນທີ່ວ່າມາໃນເຮືອນເພິ່ນນີ້ພີ່ນ້ອງເອີຍ ລູກສິດລູກຫາເພິ່ນເນາະ. ເອົາ ສະບາຍດີອີກທີໜຶ່ງ. ໂດຍ ສະບາຍດີ. ສະບາຍດີເນາະ. ອັນນ່າ ເຮີ້ຍ ເຮົາມານັ່ງພີ້ກໍໄດ້ ເຮົານັ່ງຄຸຍກັນ ອັນນ່າ ຊ່າງໄມ້ເພິ່ນພີ່ນ້ອງເອີຍເນາະ. ໄມ້ເພິ່ນກໍງາມເນາະ. ໂອ້ ຄັກເລີຍ ໄມ້ງາມອີ່ຫຼີຫຼໍ. ເອົາ ພີ່ນ້ອງເອີຍເນາະ ກະຈະມີອັນນ່າ ລາຍລະອຽດຂອງໄມ້ບໍ່? ໂດຍ ມີ. ຈົກອອກມາດູກະດາດນະ. ໄປເອົາກະດາດມາໄວ້. ເອົາ ໂອເຄ ພີ່ນ້ອງເນາະ ທາງວາລາກໍຊິໄດ້ອັນນ່າ ໄລ່ເບິ່ງຈຳນວນໄມ້ທີ່ສັ່ງໄວ້ເນາະ ແລະກະລາຍລະອຽດທັງເບິດມັນຊິເບິດເທົ່າໃດ ພີ່ນ້ອງເອີຍ. ເອົາ ເບິ່ງນຳກັນນີ້ແຫຼະ ເນາະ ຄ່າໄມ້. ອັນນີ້ກໍເປັນອັນງົບປະມານຂອງທາງອັນເອື້ອຍຈັນຫັ້ນແຫຼະ ພີ່ນ້ອງເອີຍເນາະ ທີ່ວ່າເພິ່ນຊິເຮັດໂຄງຫຼັງຄານ້ຳບາດານໃຫ້ເນາະ. ຜູ້ເຈາະນ້ຳບາດານກໍຄືເປັນທາງເອື້ອຍໜູຕິດ ພີ່ນ້ອງເອີຍເນາະ ຈາກຮົງກົງຄືເກົ່າ ພີ່ນ້ອງເອີຍເນາະ. ອັນນີ້ກໍທາງເອື້ອຍຈັນເພິ່ນກໍອັນນ່າ ຈາກຮົງກົງຄືກັນ ພີ່ນ້ອງເອີຍ ຄືເພິ່ນສອງຄົນ ພີ່ນ້ອງເອີຍເນາະ. ເອົາ ໂອເຄ ພີ່ນ້ອງເອີຍເນາະ ທາງວາລາກໍຊິໃຫ້ເພິ່ນໄລ່ ໄລ່ມາດູຊ່າງ ໄມ້ ໄດ້ບໍ່? ນີ້ແຫຼະ ຕາມນີ້ແຫຼະ. ເບິ່ງ ພີ່ນ້ອງຊິເບິ່ງເນາະ ມັນຖືກລ້ານເຈັດເນາະ ໂດຍ 160,000 ເນາະ. ເສົາ 800,000 ພີ່ນ້ອງ ສີ່ຕົ້ນ ຕົ້ນລະ 200,000 ພີ່ນ້ອງເອີຍ. ໄມ້ ສີ່ແປດ 60 360,000 ເນາະ ໄມ້ອັນນ່າ 600,000 ເນາະ. ໂດຍ ລວມກັນແລ້ວພີ່ນ້ອງນີ້ ລ້ານເຈັດ. ເອົາ ຊິໄດ້ຈ່າຍໃຫ້ເພິ່ນ 1,700,000. ຂອບໃຈເດີຊ່າງເດີ. ໂດຍ ເອົາ ໂອເຄ ພີ່ນ້ອງເອີຍ ຊິໄດ້ຈ່າຍຄ່າໄມ້ເຂົາກ່ອນ. ໂອເຄ ພີ່ນ້ອງເອີຍ ຊິໃຫ້ເພິ່ນນັບເງິນກ່ອນ ຄັນລະລ້ານ. ເອົາ ໃຫ້ນັບເບິ່ງກ່ອນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂອເຄ ຍັງ 760,000 760,000 ໂດຍ ນັບເອົາ ອັນນີ້ລ້ານໜຶ່ງ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຢູ່ນີ້ 10 ແລ້ວກໍເຈົ້າກໍຫັກເອົາອັນ 700,000 ເອົາ ເຈົ້າເອົາ 700,000 760,000 ເນາະ. 760,000 ເອົາ 750,000 ກໍໄດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເອົາ 750,000 ໂອເຄ ຫຼຸດເນາະ. ໂດຍ ພີ່ນ້ອງເອີຍ ໃນສ່ວນທີ່ເຫຼືອກະ ອັນນີ້ຊິໄດ້ໄປຈ້າງຊ່າງ ພີ່ນ້ອງເອີຍເນາະ ຈ້າງຊ່າງເຮັດໂຄງຫຼັງຄາອີກ ພີ່ນ້ອງເອີຍເນາະ ໃນລາຄາຢູ່ ອັນຈ້າງຊ່າງນະ ເຮົາກໍຊິຈ້າງມຸງປະມານເຈັດແປດແສນເນາະ ທີ່ເຫຼືອເຮົາຊິໄດ້ຊື້ສັງກະສີເນາະ ສັງກະສີ ຕະປູ ອີ່ຫຍັງເນາະ ກໍພໍດີໂຄງຫຼັງຄາກໍຊິຕົກມຸງປະມານນີ້ເນາະ. ອ້າວ ພີ່ນ້ອງເອີຍ ຂອບໃຈເດີ. ໂດຍ ໂດຍ ຂອບໃຈຫຼາຍເດີຊ່າງເດີ. ໂດຍ ຊ່າງໄມ້ເພິ່ນ ພີ່ນ້ອງເອີຍ ກັບກ່ອນ ໄປຫາເຮັດວຽກກ່ອນ. ໂອເຄ ໂດຍ ອ້າວ ໂອເຄ ພີ່ນ້ອງເອີຍ ອັນ ກໍມີແຕ່ວ່າຊິອັນບໍລິການໃໝ່ເນາະ ໂດຍ ມີຫຍັງກໍຊິບໍລິການເດີ. ຂອບໃຈຫຼາຍໆ ຂອບໃຈຫຼາຍໆ ຊິລຽກໃຊ້ລຽກຫາຄືເກົ່າເດີ. ໂດຍ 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 ເອົາ ໂອເຄ ປ່ອຍໃຫ້ຊ່າງເພິ່ນໄປເຮັດວຽກກ່ອນ ພີ່ນ້ອງ ວາລາກໍຊິມາອັບເດດຢູ່ໃນນີ້ແຫຼະເນາະ. ເອົາ ໂອເຄ ພີ່ນ້ອງເອີຍ ນີ້ເນາະ ພີ່ນ້ອງ ຫຼັງຈາກທີ່ວ່າໄດ້ໄມ້ມາແລ້ວເນາະ ວາລາກໍຊິໂທຫາຊ່າງ ພີ່ນ້ອງເອີຍ ມາພູດຄຸຍກ່ຽວກັບລາຄາເຮັດອັນນີ້ແຫຼະ ພີ່ນ້ອງເນາະ. ກໍມັນຊິເຫຼືອອັນເງິນໃນສ່ວນຈ້າງຊ່າງ ແລ້ວກໍຊື້ສັງກະສີ ພີ່ນ້ອງເອີຍ ກະໜ້າຈະພໍຢູ່ ແຕ່ວ່າບໍ່ຮູ້ວ່າເພິ່ນຊິເອົາຫຼາຍປານໃດ. ສົມມຸດວ່າເພິ່ນເອົາໃນລາຄາລ້ານໜຶ່ງ ເຮົາກະຊິໄດ້ອັນນ່າ ຊື້ສັງກະສີມຸງປະມານ 400,000 ຫາ 500,000 ນີ້ ພີ່ນ້ອງເອີຍເນາະ. ເບິ່ງທັງຕະປູທັງຫຍັງແດ່ເນາະ. ເອົາ ໂອເຄ ພີ່ນ້ອງເອີຍ ເຮົາກະຊິໃຫ້ນ້ອງໆເພິ່ນຂອບບຸນຂອບຄຸນທາງອັນເອື້ອຍຈັນເພິ່ນຈາກຮົງກົງ ພີ່ນ້ອງເນາະ. ແລະ ຫຼັງຈາກນີ້ກະລໍກ່ອນ ພີ່ນ້ອງ ລໍໃຫ້ນ້ອງເພິ່ນມາຈາກອັນຫາໜໍ່ມົງໜໍ່ໄມ້ກ່ອນ ພີ່ນ້ອງ. ນ້ອງເພິ່ນກໍໄປຫາໜໍ່ໄມ້ ບໍ່ທັນມາຢູ່. ດຽວນ້ອງເພິ່ນຊິມາຈາກຫາໜໍ່ໄມ້ ໄປກັນເບິດສາມສີ່ຄົນ ພີ່ນ້ອງເອີຍເນາະ. ນີ້ ອັນນ່າ ເຮືອນລຸງເພິ່ນກໍມີແຂກຄົນມາຫຼາຍເດ້ ພີ່ນ້ອງເນາະ. ຮອດຍາມໜາວນີ້ກໍຜິງໄຟກັນຢູ່ ພີ່ນ້ອງເນາະ. ອັນໂຮງບັນໄດເຂົາຊິມາ ຈັກໜ້ອຍລະ ຈັກໜ້ອຍ ເຂົາໄປດົນເຕີບແລ້ວເນາະ. ໂດຍ ແລກໆວ່າລາວ່າຊິຕາມເພິ່ນໄປ ພີ່ນ້ອງເອີຍເນາະ ໄປຫາກິນເນາະ ຫາຢູ່ຫາກິນເນາະ. ໂດຍ ຫາໜໍ່ໄມ້ ເປັນປະເພດໜໍ່ໄມ້ເນາະ ພີ່ນ້ອງ. ໂດຍ ໜໍ່ໄມ້ ກໍຖືວ່າພຸ້ນແຫຼະ ບ່ອນທີ່ອັນນ່າ ບໍ່ລະຕິດຕາມເພິ່ນໄປມື້ນັ້ນແຫຼະ ພີ່ນ້ອງ ແຕ່ວ່າເພິ່ນວ່າບໍ່ໄດ້ເຂົ້າໄປບ່ອນເກົ່າ ເພິ່ນຊິໄປບ່ອນໃໝ່ອີກເນາະ. ໂດຍ ເອົາມາກິນທ່ຽງນະບັດນີ້ເນາະ. ໂດຍ ມາແກງກິນທ່ຽງ ແກງໜໍ່ໄມ້ເນາະ. ໂດຍ ແຂກມາຫຼາຍເນາະໃນເຮືອນເຈົ້າເນາະ. ໂດຍ ເອົາ ພີ່ນ້ອງເອີຍ ກະຊິລໍເດັກນ້ອຍເພິ່ນມາເນາະ ກະຊິອັນນ່າ ໃຫ້ນ້ອງໆເພິ່ນຂອບບຸນຂອບຄຸນຜູ້ໃຫຍ່ເພິ່ນ ພີ່ນ້ອງເອີຍເນາະ. ເອົາ ໂອເຄ ພີ່ນ້ອງເອີຍເນາະ ກະເຫັນນ້ອງໆເພິ່ນກຳລັງມາແຕ່ຫາຢູ່ຫາກິນພໍດີເລີຍ ພີ່ນ້ອງ. ປາດໂທ້ ໄດ້ຫຍັງລູກຫັ້ນນະ? ມະຂາມ. ໂອ້ ມະຂາມ ໃນໃສໜໍ່ໄມ້ຫະ? ໂອ້ ສະບາຍດີເດີ. ສະບາຍດີ ສະບາຍດີ. ສະບາຍດີລູກ ສະບາຍດີນ້ອງລິນດາ. ສະບາຍດີ. ໄດ້ຫຼາຍເຕີບບໍ່? ໂດຍ ນີ້ນະ. ໄດ້ໜ້ອຍໜຶ່ງ. ໂອ້ ພໍດີແກງຕອນທ່ຽງເນາະ. ໂດຍ. ໂອ້ ຄັກອີ່ຫຼີ ໄດ້ໝາກຂາມມາກິນສົ້ມອີກບາດນີ້. ໂດຍ. ໂອ້ ຄັກໆໆເນາະ. ໄກເຕີບບໍ່ໄປຫາຮອບນີ້ໜໍ່ໄມ້? ໂດຍ. ຢູ່ເຊພຸ້ນ. ອໍ ຢູ່ແຄມເຊ. ຢູ່ແຄມເຊພຸ້ນພີ່ນ້ອງເອີຍ. ພຸ້ນ ພີ່ນ້ອງ ໄດ້ໝາກຂາມມາກິນນີ້ ໝາກຂາມສຸກບໍ່ ຫຼືວ່າແນວໃດນີ້? ໝາກຂາມດິບ. ໝາກຂາມດິບ. ເຮັດແຈ່ວຂຶ້ນເດີຈັກໜ້ອຍເດີ. ໂດຍ. ກິນສົ້ມ ບໍ່ທັນໄດ້ກິນເຂົ້າ ເຈັບທ້ອງນະ. ກິນແລ້ວບໍ່ເຂົ້າເຊົ້າ? ກິນແລ້ວ. ອໍ ກິນແລ້ວຈັ່ງໄປເນາະ. ກິນແລ້ວຈັ່ງໄດ້ໄປ. ຮະ ໄປຫາໜໍ່ໄມ້ມາກິນນີ້ແຫຼ້ວ ສຸເຈົ້າມາແຕ່ຫາໜໍ່ໄມ້ເນາະ. ໃຜແນ່ເຫັນຫຼາຍໜໍ່ໄມ້? ນ້ອງນ້ອຍ. ນ້ອງນ້ອຍ. ໂດຍ. ໂອ້ ເປັນຄົນຫາໜໍ່ໄມ້ເກັ່ງເນາະ. ໂດຍ. ຂຶ້ນໜໍ່ໄມ້ ຂຶ້ນກໍໄຜ່ພຸ້ນອີກ. ໂດຍ. ເຈົ້າໄດ້ສະ ສັບໃນໜໍ່ດິນເອົາ. ໂດຍ. ອັນນ່າ ກັນຍາໄດ້ສະ? ມີຊໍ ບໍ່ໄດ້ຂຶ້ນ ບໍ່ໄດ້ຂຶ້ນ. ຫັກເອົາ. ໂດຍ. ຫັກເອົາຢູ່ໃນຂີ້ດິນເນາະ. ຮະ ອີ່ຫຍັງນະ? ວ່າ ມັນວ່າຈັ່ງໃດ? ເວົ້າດູ. ເພິ່ນວ່ານັ້ນ ໜາມດຶງເສື້ອ ເພິ່ນວ່າ. ເອີ ໜາມໄຜ່ດຶງເສື້ອ. ໂດຍ. ອໍ ພາສາລາວຕື່ມ. ເອີ ເກີບກະຂາດ. ເກີບກະຂາດອີກ. ໂດຍ. ຢູ່ກາງກໍໄຜ່ພຸ້ນ. ໂດຍ. ໂອ້ ເກີບຊື້ມື້ນັ້ນຫັ້ນໃດ? ໂດຍ. ແລ້ວ ແລ້ວ ທາກາວເອົາຊະ. ໂດຍ ທາກາວເອົາ. ຂອງເຈົ້າໄດ້ຫາ ເກີບບໍ່ໄດ້ຂາດບໍ່ຂອງເຈົ້າ? ບໍ່. ລຸຍຂະໜາດເນາະ. ໂດຍ. ບໍ່ໄດ້ຂາດ. ຄ່ອຍໆຍ່າງກະມັນຂາດ. ເອີ ຄ່ອຍຍ່າງລະເກີບມັນຂາດເນາະ. ໂດຍ. ໂອ້ ເນາະ. ໂດຍ. ຄັກຂະໜາດພີ່ນ້ອງເອີຍ. ອັນນ່າ ຊິເຮັດໃດກິນບັດນີ້? ແກງກິນ. ແກງກິນ. ໄດ້ແລ້ວບໍ່ຍານາງ? ບໍ່ມີ. ຊິຊື້ຍານາງມາໃຫ້ເດີ. ໂດຍ. ມີຫຍັງແດ່ໃສ່? ໃສ່ ບໍ່ໄດ້ໃສ່ຫຍັງ ໃສ່ແກງໜໍ່ໄມ້. ໃສ່ແກງໜໍ່ໄມ້ກໍຕ້ອງມີຍານາງແຫຼະ. ໂດຍ ມີຍານາງ. ແລ້ວກະຜັກ ຄັນມີຜັກໃສ່ກໍດີເນາະ. ໂດຍ. ຜັກໝາກອຶຊີ້ ຜັກໝາກບວບຊີ້ເນາະ. ຖ້າມີກໍເປັນຕາແຊບຢູ່. ໂອ້ ບໍ່ມີເນາະ. ບໍ່ມີພີ່ນ້ອງເອີຍ. ພີ່ນ້ອງເອີຍ ກະຊິໄປເບິ່ງນ້ອງໆເພິ່ນປອກໜໍ່ໄມ້ຕໍ່ປະ ໄປປອກໜໍ່ໄມ້ນີ້. ອໍ ພີ່ນ້ອງເອີຍ ແຂກຄົນມາໃນເຮືອນອາຈານນີ້ກໍຫຼາຍໆ ພີ່ນ້ອງເອີຍເນາະ. ເພິ່ນກໍໂພດພາຍຄົນ ໂພດມະນຸດມະນາ ພີ່ນ້ອງເອີຍເນາະ. ຄົນຫຼາຍເນາະ ມາໃໝ່ອີກແລ້ວພີ່ນ້ອງເອີຍນີ້. ເຕັມລົດໄຖມາພີ່ນ້ອງເອີຍເນາະ. ນີ້ ຊິຂຶ້ນໄປເບິ່ງກ່ອນນີ້. ໂອ້ ປອກບາດນີ້ເນາະ. ໂດຍ ຊິແກງເດ້ບາດນີ້ເນາະ. ໂດຍ ແກງ. ອໍ ສະບາຍເດີ ສະບາຍດີແມ່ເຖົ້າ. ສະບາຍດີ ສະບາຍດີແມ່ເຖົ້າ. ມາຫຍັງອັນນີ້ຫາ? ມາເຝົ້ານັ້ນລະນີ້. ໂອ້ ມາປົວນອາຈານນີ້ເນາະ. ເອີ. ປໍໂທ້ ເຈັບຫຼັງ ເຈັບຫຼັງ ເຈັບຫຼັງເຈັບແອວເນາະແມ່ເຖົ້າ. ເອີ ມາແຕ່ບ້ານໃດອັນນີ້ຫາ? ບ້ານປົງອັນນີ້ ບ້ານປົງເນາະ. ໂອ້ ອັນນັ້ນກໍມາປົວເນາະ. ໂອ້ຍ ມາເຝົ້າມາປົວນອາຈານນີ້ແຫຼະ. ເອີ ສະບາຍດີອາຈານ. ທີ່ວ່າ ເນາະ ຫາລູກຫາຫຼານເນາະ. ໂດຍ ພໍ່ໃຫຍ່ໃຈດີຢູ່ຕ່າງປະເທດໄດ້ມາ ໄດ້ມາບໍລະບັດພັດຊີໃຫ້ລູກໃຫ້ຫຼານຕິດຕາມເຂົາ ນິນດາ ກັນຍາ. ເອີ ທີ່ວ່າລຸງທີ່ກະໄດ້ແບບນີ້ແຫຼະ ໄດ້ທຸກໄດ້ຍາກເນາະ ລຳບາກ ໄດ້ລ້ຽງລູກກຳພ້າໜ້າກຳພ້ອຍ. ໂດຍ. ແຕ່ວ່າເງິນຄຳດຳແກ້ວບໍ່ມີ ແຕ່ວ່າຂອບອົກຂອບໃຈຫຼາຍໆ. ອ້າວ ພໍ່ໃຫຍ່ໃຈດີທີ່ວ່າເບົາຫຼ້າທີ່ມາລົງຄລິບຕະຫຼອດເວລາເນາະ FC ເພິ່ນນີ້ເນາະ ຜູ້ໃດກໍຢາກໃຫ້ຕິດຕາມທີ່ວ່າ ຮ້ອງວ່າເຂົານິນດາ ທີ່ວ່າຄວາມທຸກຄວາມຍາກ. ໂດຍ. ແຕ່ວ່າຄືວ່າຂ້າບາດເອງກະທຸກຍາກ ບ່ອນຢູ່ບ່ອນນອນກະໄດ້ແຄບ ບໍ່ມີບ່ອນຢູ່ບ່ອນນັ່ງກະລຳບາກເນາະ ແຕ່ເພິ່ນກະຄິດຊ່ວຍເຫຼືອອີກກະເຫັນດີ ເປັນອັນດີອົກດີໃຈຫຼາຍໆ. ໂດຍ ໂດຍ ໂດຍ. ໄດ້ຂອບອົກຂອບຄຸນພໍ່ໃຫຍ່ໃຈດີທີ່ຢູ່ຕ່າງປະເທດ ແລະກະ ພໍ່ແລະແມ່ທີ່ມາໃຫ້ໄດ້ຢູ່ໄດ້ນັ່ງ ໄດ້ຢູ່ສະດວກສະບາຍ. ໂດຍ ໂດຍ. ບັດຍາມຝົນຕົກແລ້ວ ຝົນຫົວ ຝົນໄກ່ກິນຢູ່ຕົ້ນຊາດ ໄມ້ໄດ້ສາບໄດ້ຕໍ. ໂດຍ. ແລະຄວາມວ່າເພິ່ນໄດ້ເຫັນດີແລ້ວ ວ່າຄວາມວ່າຢູ່ມະນຸດມະນາ ໃຫ້ເພິ່ນກາມານິກາ ສາທຸ ແຕ່ນີ້ຕໍ່ໄປ. ສາທຸ. ໃຫ້ຄວາມວ່າຈົ່ງໃຫ້ຈະເລີນ ໃຫ້ຮຸ່ງເຮືອງຕໍ່ໜ້າ ໃຫ້ເພິ່ນໄດ້ເຮັດຫຍັງກໍໃຫ້ໄດ້ກ່າວ ໃຫ້ວ່າຄຶດຫຍັງກໍໃຫ້ຄຶດ ໃຫ້ຄຶດເງິນໃຫ້ໄດ້ເງິນ ຄຶດທອງໃຫ້ໄດ້ທອງ ບໍ່ໃຫ້ຂ້ອງຄວາມເຈັບ ບໍ່ໃຫ້ຂ້ອງຄວາມໄຂ້ ໄດ້ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ. ສາທຸ FC. ສາທຸ. ອ້າວ ໂອເຄ ອາຈານເຮັດວຽກຂອງເຈົ້າເລີຍ. ອັນນີ້ກໍຊິເປົ່າເນາະ. ໂດຍ. ໂອເຄ ເອົາ ຊິບໍ່ລົບກວນເພິ່ນແຫຼະພີ່ນ້ອງເອີຍ ເຮົາກໍຊິຕັດພາບມາຢູ່ທາງນ້ອງໆ. ເອົາ ພີ່ນ້ອງເອີຍ ຕັດພາບມາຢູ່ທາງນ້ອງນ້ອຍ ນ້ອງລິນດາ ກັນຍາຕໍ່ພີ່ນ້ອງ. ຫຼັງຈາກໄດ້ໜໍ່ໄມ້ມາກໍຊິປອກເນາະ ປອກໜໍ່ໄມ້ເນາະ ຊິແກງທ່ຽງເພິ່ນວ່າເນາະ. ໂດຍ. ພີ່ນ້ອງເອີຍ ກໍໄດ້ຫຼາຍເຕີບເນາະ. ໂດຍ. ມີຈິຫຼົງຈິຫຼໍ່ນຳແດ່. ໂດຍ. ໂອ້ ເອົາ ພີ່ນ້ອງເອີຍ ນາງນ້ອຍວ່າຊິຂາຍ. ຮະ ເພິ່ນວ່າຊິຂາຍ ຂາຍໜໍ່ໄມ້ນີ້ບໍ່? ມັນເວົ້າເມື່ອກີ້ນີ້ ມັນວ່າຊິຂາຍໜໍ່ໄມ້. ຊິກິນຫຍັງບັດນີ້ ຂາຍໜໍ່ໄມ້ນີ້? ຮະ ພວກຊື້ມາກິນ ອະໄລ ເຂົາມາຫາມາກິນແຫຼະ. ບໍ່ໄດ້ຫາຂາຍ. ເອົາ ບັດນີ້ກະຊິໃຫ້ທາງອັນ ນ້ອງອັນລິນດາກັບກັນຍາເດີ. ໂດຍ. ຊິຖາມຄວາມຮູ້ສຶກກ່ອນໜ້ອຍໜຶ່ງເນາະ. ບາດນີ້ໄມ້ໂຄງຫຼັງຄາເຂົາມາສົ່ງແລ້ວ ຫຼັງຄານ້ຳບາດານ ຊິໄດ້ຫຼັງຄານ້ຳບາດານແລ້ວ ເປັນຈັ່ງໃດ ດີໃຈຢູ່ບໍ່? ໂດຍ ດີໃຈ. ເນາະ ດີໃຈເນາະ. ໂດຍ. ກັນຍາເດ້ຊະ? ດີໃຈ. ດີໃຈບໍ່? ເອົາມາພີ້ລູກ ມາຂອບບຸນຂອບຄຸນຜູ້ໃຫຍ່ເພິ່ນເດີ. ເອົາ ນີ້ພີ່ນ້ອງເອີຍເນາະ ກະຊິໃຫ້ນ້ອງໆເພິ່ນຂອບບຸນຂອບຄຸນອັນນ່າ ທາງອັນເອື້ອຍຈັນເພິ່ນຢູ່ທາງອັນຕ່າງປະເທດເນາະພີ່ນ້ອງເນາະ. ກະຖືວ່າອັນ ກະຄືທາງເອື້ອຍຈັນເພິ່ນເນາະ ຢູ່ທາງຮົງກົງພີ່ນ້ອງເນາະ ເພິ່ນກະສົມທົບເຂົ້າມາສ້າງອັນສາລາເນາະ ສາລານ້ຳບາດານເນາະ. ກະທາງວາລາກະຊິໄດ້ໃຫ້ນ້ອງເພິ່ນຂອບບຸນຂອບຄຸນເດີ. ໂດຍ. ຂອບຄຸນທາງເອື້ອຍຈັນເດີ. ໂດຍ. ຢູ່ທາງຮົງກົງເນາະ ເພິ່ນກະສົມທົບມາ 5,000 ເນາະ 500 ບາດ. ເອື້ອຍຈັນເອີຍ ໃຫ້ລ່ຳໃຫ້ລວຍເດີ ໃຫ້ມີຄວາມສຸກຄວາມຈະເລີນເດີ ຄວາມເຈັບບໍ່ຕ້ອງໄດ້ ຄວາມໄຂ້ບໍ່ຕ້ອງມີເດີ ເອື້ອຍຈັນຢູ່. ໂອເຄ ຊິໃຫ້ທາງອັນນ້ອງລິນດາ ແລະ ນ້ອງກັນຍາ ພີ່ນ້ອງເອີຍ ຂອບບຸນຂອບຄຸນທາງເອື້ອຍຈັນເພິ່ນເດີ. ເອົາ. ໂດຍ ຂອບຄຸນເດີ ເອື້ອຍຈັນ ໃຫ້ມີແຕ່ຄວາມສຸກຄວາມຈະເລີນເດີ ຄວາມເຈັບບໍ່ຕ້ອງໄດ້ ຄວາມໄຂ້ບໍ່ຕ້ອງມີເດີ ທີ່ຊື້ໃຫ້ຫຼານເດີ ຊື້ໄມ້ ຊື້ໄມ້ໃຫ້ຫຼານເດີ ແລະ ຊື້ສັງກະສີນຳ. ໂດຍ ເຮັດໂຄງຫຼັງຄາ. ຂໍໃຫ້ລວຍເດີ ໃຫ້ມີແຕ່ຄວາມສຸກຄວາມຈະເລີນເດີ ຄວາມເຈັບບໍ່ຕ້ອງໄດ້ ຄວາມໄຂ້ບໍ່ຕ້ອງມີເດີ ຂອບໃຈຫຼາຍໆເດີ ເອື້ອຍຈັນເອີຍ. ສາທຸ. ທີ່ຊື້ໃຫ້ອັນນັ້ນ ສັງກະສອກສັງກະສີ. ໂດຍ. ຊື້ໃຫ້ແປ້ນ ຊື້ໃຫ້ນັ້ນ ຂອບໃຈຫຼາຍໆເດີ ສາທຸ. ໂດຍ ໂດຍ ໂດຍ. ໂອເຄພີ່ນ້ອງ ກະຊິໄດ້ໄປເບິ່ງຊ່າງ ພໍດີຊ່າງເພິ່ນກະອັນນ່າມາພໍດີເລີຍ ຊິໄດ້ໄປຖາມລາຄາເພິ່ນເຮັດກ່ອນພີ່ນ້ອງເອີຍ. ເອົາ ໂອເຄ ພຸ້ນພີ່ນ້ອງ ຊ່າງເພິ່ນມາເລີຍ. ເອົາ ໂອເຄພີ່ນ້ອງເອີຍ ຕັດພາບມາຢູ່ທາງຊ່າງເພິ່ນກະມາພໍດີເລີຍເນາະ. ສະບາຍດີຊ່າງ. ສະບາຍດີເນາະ. ມື້ນີ້ກະຊິມາໃຫ້ຊ່າງເພິ່ນເນາະ ເບິ່ງໂຄງຫຼັງຄານ້ຳບາດານວ່າເພິ່ນຊິເອົາເທົ່າໃດເນາະ ໃນລາຄາໂຄງນ້ຳບາດານນີ້ແຫຼະພີ່ນ້ອງເນາະ. ໄມ້ອີ່ຫຍັງເຮົາກະຊື້ມາເປັນທີ່ຮຽບຮ້ອຍແລ້ວເນາະ. ອັນນີ້ຄືຊ່າງ ເຈົ້າຄິດວ່າຈັ່ງໃດ ເສົານີ້ງາມບໍ່ ຫຼືວ່າພໍດີບໍ່? ພໍດີເລີຍ. ເວລາເຮົາຝັງນີ້ ເຮົາຝັງ ເຮົາບໍ່ໃຫ້ຕັດເນາະ ເຮົາຊິໃຫ້ຝັງລົງເລິກໆເດີ ປະມານນີ້ 50 ເຊັນເນາະ ມັນຈັ່ງແໜ້ນ. ເຈົ້າຄິດວ່າຈັ່ງໃດ? ແໜ້ນເດ້ 50. ອ່ະ ມາເບິ່ງອັນນີ້ເນາະ ເຈົ້າຊິເຮັດຈັ່ງໃດ? ແຕ່ວ່າໃສ່ສັງກະສີນີ້ ຫຼືວ່າຂ້າງລະຫົກແຜ່ນກໍໄດ້ເນາະ. ເອີ ຂ້າງຫ້າແຜ່ນກໍໄດ້ ເຈົ້າກໍກະເອົາ ເຮັດໃຫ້ມັນງາມໆຫັ້ນນະ. ຄືຊິເຂົ້າໃຈຢູ່ເນາະ ການເຮັດ ເພາະວ່າເຈົ້າເຮັດເຮືອນມາເປັນຖອຍຫຼັງເນາະ. ຊ່າງເພິ່ນກໍຊິເຂົ້າໃຈຢູ່ພີ່ນ້ອງເນາະ. ປິ່ນໄປທາງໃດ? ຮະ? ປິ່ນທາງໃດ? ປິ່ນໜ້າບໍ່? ເອົາໄປຊີ້ກໍໄດ້. ນີ້ໆ ເອົາໄປຊີ້ ນີ້ເອົາລັບຕາເວັນອອກໄປຊີ້ກໍໄດ້. ເອີ ນັ້ນເຂົາຈະບັກແສງ. ເອີ ນີ້ໆ ອັນນັ້ນແດນເຂົາ. ເອົາສ່ຳນີ້ເນາະ. ສ່ຳນີ້ ນີ້ໆ ເອົາສ່ຳນີ້ແຫຼະ ມານີ້ໆ. ສ່ຳນີ້ ນີ້ນະ. ເກືອມັນຕົກ ເວລາເຂົາ ອັນນັ້ນພັງ ຕົກ. ກະຊິປະມານຂ້າງລະແມັດປາຍນີ້ແຫຼະເນາະ. ໂດຍ. ພຸ້ນນະ ເວລາຂ້າງນີ້ປະມານແມັດ 5 ແມັດ 6 ເອົາ ຂ້າງນີ້ກໍແມັດ 5 ແມັດ 6 ຄູນກັນເຂົ້າໄປຊີ້ເນາະ. ແລ້ວກໍເຮັດໃຫ້ມັນງາມໆຫັ້ນນະເນາະ. ພໍດີເຮົາສັ່ງໄມ້ກໍມີແຕ່ໄມ້ງາມໆມາພີ່ນ້ອງເອີຍ ທຸກສິ່ງທຸກຢ່າງງາມເບິດເນາະ. ເອົ້າ ເຈົ້າຄິດວ່າລາຄາເທົ່າໃດນີ້? ເຮັດໄດ້ບໍ່? ຄ່າສ້າງ ເອົານຳລ້ານໜຶ່ງນີ້. ອ້າວ ໂອເຄເນາະພີ່ນ້ອງ ມັນກໍບໍ່ແພງ ກະພໍດີ ອັນ ກະຕ່າງໃຊ້ ລຽກໃຊ້ລຽກຫາເພິ່ນເນາະພີ່ນ້ອງ ກະຊິໃຫ້ເພິ່ນໃນລາຄາລ້ານໜຶ່ງ ກໍພໍດີເລີຍ ກໍພໍດີງົບປະມານຂອງທາງອັນເອື້ອຍຈັນພີ່ນ້ອງເອີຍເນາະ ເພິ່ນຝາກມາກະນີ້ແຫຼະ ກໍພໍດີໄລ່ໃສ່ກັບຄ່າຕະປູ ຄ່າສັງກະສີ ກະຊິມົ້ງຢູ່ ອັນນ່າ ພໍດີຈຸບເນາະ ຢູ່ປະມານ 3 ລ້ານກວ່າພີ່ນ້ອງ ທັງຊື້ໄມ້ຊື້ຫຍັງເນາະ ກໍພໍດີໄລ່ໃສ່ໂຕນີ້ກໍພໍດີເບິດເລີຍເນາະ. ເອົາ ກໍພໍດີຊິໃຫ້ຊ່າງເພິ່ນລົງມືເຮັດພາຍໃນມື້ອື່ນເນາະ ຫຼືວ່າມື້ຮື? ເອົາ ມື້ໃດເຈົ້າວ່າງກໍເຂົ້າມາເຮັດເນາະ. ໂອເຄພີ່ນ້ອງເອີຍ ເປັນໃດ ອັນນ່າ ຫຍຸ້ງວຽກບໍ່? ເຂົາວ່າຫຍຸ້ງກໍຟ້າວໄປ ກໍຊິໃຫ້ຊ່າງເພິ່ນໄປເນາະ. ພໍດີເຮົາກໍໄດ້ຄຸຍລາຍລະອຽດອີ່ຫຍັງຮຽບຮ້ອຍແລ້ວເນາະ ທາງວາລາກໍຊິໄດ້ຈົບຄລິບກ່ອນເນາະພີ່ນ້ອງເນາະ. ກໍພໍດີອັນໄດ້ຄຸຍກັນຮຽບຮ້ອຍແລ້ວເນາະ. ເອົາ ກໍຕາມນັ້ນເດີທາງເດີ. ບໍ່ໄດ້ກົບເນາະ. ຮະ? ບໍ່ໄດ້ກົບເນາະ. ກະເຈົ້າຄິດວ່າມັນງາມແລ້ວກໍບໍ່ໄດ້ກົບ ມັນງາມແລ້ວເນາະ. ນີ້ພີ່ນ້ອງ ໄມ້ກໍງາມແລ້ວນີ້ ເປັນສີ່ຫຼ່ຽມງາມໆ ໄມ້ໂຮງເລື່ອຍ ບໍ່ກົບກະ ສຳວ່າໄມ້ເປະກັບເສັ້ນເລີຍນະ. ໂອເຄພີ່ນ້ອງເອີຍ ກະຊິໃຫ້ເພິ່ນລົງມືເຮັດພາຍໃນມື້ຮືເນາະ. ໂອເຄ ຊ່າງບໍ່ວ່າງກໍໃຫ້ຊ່າງໄປກ່ອນເດີ. ເອົາ ໂອເຄພີ່ນ້ອງເອີຍ ຄລິບນີ້ກະນີ້ແຫຼະ ເຮົາມາຕິດຕາມເລື່ອງນ້ຳບາດານຂອງນ້ອງໆເພິ່ນເນາະ. ກະໃຫ້ທຸກຄົນໄປຕິດຕາມຄລິບຕໍ່ໄປວ່າຊິເປັນຈັ່ງໃດແດ່ພີ່ນ້ອງເນາະ. ໂອເຄ ຄລິບນີ້ກະຊິໄດ້ຂໍຕົວລ່ຳລາໄປກ່ອນເນາະ. ເອົາ ໂອເຄ ພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ. ໂອເຄ ບາຍບາຍພີ່ນ້ອງ.